ນັກບັນຍາຍເຮົາຮັບໄດ້ສະເໝີ ບັນຍາຍໃຫ້ ຝາກໃຫ້. ເອົາ ຕາມໄດ້ຝາກໄດ້ປະຊາສຳພັນ ມີແຕ່ຫຼານ ລົງປູ່ ລົງຍ່າ ລົງແມ່ ບັດຜົວກັບເມຍຄືບໍ່ຫຼົງ. ຊິຫຼົງຫຍັງກໍຫຼົງ ຕອນນີ້ເອົາໄວ້ກ່ອນ ຄວາມຫຼົງບໍ່ຟ້າວວ່າ. ອັນນີ້ເບິ່ງນ້ຳໜ້ານ້ຳສອງຟາກຝັ່ງແມ່ນ້ຳເຊໂດນ ນ້ຳແຕກສະ ສະ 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 ສະກັນມາແລ້ວ ເບິ່ງບໍ່ອອກບອກບໍ່ເຖິງ. ຕອນນີ້ໃສ່ເກຍໜຶ່ງ ດຶງເກຍສອງ ເຕົ້າເກຍສາມ ຕາມເກຍສີ່ ບີບເກຍຫ້າ ລາກເກຍຫົກ ຕົກເກຍເຈັດ ເບັດເຂົ້າເກຍແປດ ເກຍເກົ້າ ເວົ້າໄດ້ຕອນນີ້ວ່າໃຜເປັນໃຜ. ເອົາລະ ພີ່ນ້ອງເອີຍ ຄົນດູເດັດເຜັດມັນແນ່ນອນເນາະ ສຳລັບຄູ່ນີ້ ເນື່ອງຈາກວ່າເປັນຄູ່ໃຫຍ່ ຄູ່ຍັກ ພິກັດ 55 ສີພາຍ ພີ່ນ້ອງເອີຍ. ນະຕອນນີ້ກຳລັງໜີອອກມາໄດ້ຢູ່ໜ້ອຍໜຶ່ງ ເຂົາໃນນາມທາງດ້ານໄອ້ນ້ອງທະຫານແຂວງ. ເອົາລະເວີຍ ຖືກຫຼືແພງ ສີແດງເປັນສັນຍະລັກ ນັ້ນກໍຄືໃນນາມຂອງໄອ້ນ້ອງສາຍຊາດທະຫານໄງງ່ອງມາແລ້ວ ພີ່ນ້ອງເອີຍ. ແຕ່ວ່າພີ່ນ້ອງທາງເວີດໄຊໃຫຍ່ ບໍ່ຍອມໃຫ້ໜີຫ່າງ ພະຍາຍາມຊິກົດ ພະຍາຍາມຊິກີ້ ພະຍາຍາມຊິປີ້ຂຶ້ນມາແລ້ວ. ເອົາແລ້ວ ບອກໄດ້ຄຳດຽວ ຕອນນີ້ໄອ້ໜຸ່ມໜ້າມົນຄົນບ້ານເວີດໄຊໃຫຍ່ຢູ່ພັງທ່າຫີນ ຕອນນີ້ເລີ່ມບໍ່ຍອມ ບໍ່ຍົບ ບໍ່ຍໍ ບໍ່ທໍ້ ບໍ່ຖອຍ ປາກກັດຕີນຖີບ ເລີ່ມຈີ້ ເລີ່ມຂະຢີ້ເຂົ້າມາ. ມື້ແລກນີ້ບອກໄດ້ຄຳດຽວວ່າຊິກິນເບຍລາວ ຫຼື ເຮຍໃນເກັບເຕັ້ນລຳວົງ ໜຸ່ມລາຊະວົງນຳກັນ. ແຕ່ເບິ່ງຕອນນີ້ບໍ່ຟ້າວໄປໃສ ເບິ່ງແມ່ນ້ຳສອງຟາກຝັ່ງຕອນນີ້ເຊຍນຳກັນວ່າທະຫານແຂວງຈະໜີໄດ້ຫຼືບໍ່. ອີກ 100 ແມັດສຸດທ້າຍ ເວີດໃຫຍ່ເລີ່ມຈີ້ ຈີ້ ຈີ້ ຈີ້ມາແລ້ວ. ທາງດ້ານທະຫານແຂວງຍັງໄດ້ປຽບຢູ່ ຍັງໜີຢູ່ ນຳຢູ່ ໜີການໄລ່ລ່າ ໜີການໄລ່ລ່າຂອງທາງເວີດໃຫຍ່. ເວີດໃຫຍ່ວ່າຈັ່ງໃດ ເວີດໄຊໃຫຍ່ໄລ່ປີ້ ໄລ່ຈີ້ ໄລ່ປຽດຂຶ້ນມາແລ້ວ ພີ່ນ້ອງ. ຈະໜີລອດປອດໄພໄດ້ຫຼືບໍ່ ຈະໜີລອດປອດໄພໄດ້ຫຼືບໍ່ ຈະກອດຄໍແຊງໄດ້ຫຼືບໍ່. ຕອນນີ້ເວີດໃຫຍ່ຈະແຊງ ເວີດໃຫຍ່ຈະແຊງ ເວີດໄຊໃຫຍ່ ຈະແຊງ ເວີດໄຊໃຫຍ່ ຈະແຊງ ເຂົ້າເສັ້ນໄຊ. ອ້າຍບ່າວທະຫານມາແຮງ ສີແລງໆ. ປີໜ້ານີ້ນັກບັນຍາຍເພິ່ນວ່າຊິເອົາສີແດງໄວ້ຄືກັນ ຊິບໍ່